ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ບ້ານຂອງອ້າຍໝື່ນເນາະ. ໂດຍ ສະບາຍດີອ້າຍໝື່ນ. ສະບາຍດີ. ເຊິ່ງມາສຳລັບຄລິບນີ້ກະນີ້ແຫຼະເນາະພີ່ນ້ອງ ເອົາເຄື່ອງຝາກມາໃຫ້ເພິ່ນເນາະ ກະເປັນຂອງຜູ້ໃຈດີເພິ່ນຢູ່ ເພິ່ນເຫັນຕັ້ງແຕ່ຄລິບໃນເຟສເນາະພີ່ນ້ອງ. ຜູ້ຝາກນີ້ທ້າວສີພັນເນາະພີ່ນ້ອງ ບ້ານພັນໝັ້ນ ຫຼັກ 4 ເມືອງສີສັດຕະນາກ ແຂວງນະຄອນຫຼວງວຽງຈັນເນາະ. ກໍຄື FC ເພິ່ນເຫັນຄລິບທາງບ່າວໝື່ນເນາະ ວ່າບໍ່ມີເສື້ອແຕ່ເຫິງແລ້ວພີ່ນ້ອງ ເພິ່ນຝາກມາເນາະ. ໂດຍ ໂດຍ ໂດຍ. ອ້າຍໝື່ນ ແກະເບິ່ງດູຫາ ມີຫຍັງແດ່ໃນນີ້. ທີແລກລະບຸວ່າອາຫານເນາະ ທີ່ຈິງໆແລ້ວເປັນເສື້ອຜ້າ ເພາະວ່າມັນແຕກ ຂົນສົ່ງກໍຈະທັບກັນ. ສະບາຍດີ. ສະບາຍດີເດີລະ. ເພິ່ນຝາກມາໃຫ້ ເບິ່ງດູນະ ເພິ່ນເຫັນເຈົ້າວ່າບໍ່ມີເສື້ອຜ້າຕັ້ງແຕ່ຕອນນັ້ນນັ້ນແຫຼະເນາະ. ໂອ້ ງາມເນາະ. ເອີ ກໍງາມແຫຼະ. ບັດນີ້ບໍ່ອຶດແລ້ວເສື້ອຜ້າ. ໂດຍ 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 ແມ່ນແຫຼະ. ມີແຕ່ເສື້ອຜ້າເນາະພີ່ນ້ອງ. ແມ່ນ. ແລະອັນນີ້ຫຍັງ ອັນນີ້ ນີ້ກໍເສື້ອຜ້າຄືກັນເນາະ. ໂດຍ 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 ແມ່ນແຫຼະ. ເຈົ້າຈະຍິງເລີຍ ນີ້ກໍເສື້ອຜ້າໝົດ ໄມ່ມີນະ. ນຸ່ງອອກແດດ ເສື້ອຂາວມັນຈັກບໍ່ຮ້ອນ. ເອົ້າ ຢາກໃຫ້ທັງອ້າຍໝື່ນ ແລ້ວກະທັງເມຍເຈົ້າເນາະ. ໂດຍ ໂດຍ ໂດຍ. ຂອບບຸກຂອບໃຈເພິ່ນແດ່. ໂດຍ ສະບາຍດີ. ເຮົາກໍບໍ່ຢາກເປັນເວົ້າແຫຼະ ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ ສະບາຍດີ ສ່ຳນັ້ນແຫຼະ ເຮົາເວົ້າພວກເອງ ທີ່ສົ່ງເສື້ອຜ້າມາໃຫ້ເນາະ. ໂດຍ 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 ແມ່ນແຫຼະ. ຜູ້ຝາກສີພັນເນາະພີ່ນ້ອງ ເພິ່ນວ່າ ຢູ່ບ້ານພັນໝັ້ນ ຫຼັກ 4 ເມືອງສີສັດຕະນາກ ເມືອງສີສັດຕະນາກເນາະ. ໂດຍ ໂດຍ ໂດຍ. ມື້ນັ້ນກໍເອົາມາໃຫ້ເພິ່ນເນາະພີ່ນ້ອງ ມື້ນັ້ນກໍໄດ້. ໂດຍ. ມື້ນີ້ກໍໄດ້ເອົາມາໃຫ້ເພິ່ນ ກໍຂອບມຸກຂອບໃຈຫຼາຍໆເນາະ. ໂດຍ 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 ແມ່ນແຫຼະ. ທີ່ຊື້ເສື້ອຜ້າ ທີ່ຝາກເສື້ອຜ້າມາໃຫ້ເນາະ. ໂດຍ ໂດຍ. ເອົາໄປໄວ້ ອ້າຍໝື່ນ.